ຮັລໂຫຼທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍອີກແລ້ວພີ່ນ້ອງ. ມື້ນີ້ມາພົບກັນໃນຕອນເດິກພີ່ນ້ອງ ກະບໍ່ເດິກປານໃດເນາະ, ຕອນນີ້ກະ 2 ທຸ່ມກວ່າແລ້ວເນາະ 8 ໂມງປາຍແລ້ວພີ່ນ້ອງ. ຄືຈະກິນອີ່ຫຍັງທີ່ແບບວ່າແຊບໆ ພີ່ນ້ອງ ກະເລີຍ ນີ້ເລີຍເນາະ ມື້ນີ້ຊິຈັດຕຳໝີ່ ແລ້ວກະໃສ່ກຸ້ງ ແລ້ວກະນີ້ພີ່ນ້ອງ ຈະມີຫອຍແຄງນຳ. ຄືຈະກິນແນວແບບເຜັດໆ ພີ່ນ້ອງ. ຕອນນີ້ກະຄືອາດຈະເປັນເວລານອນຂອງໃຜຫຼາຍໆຄົນເນາະ ແຕ່ວ່າເປັນເວລາກິນຂອງໜູພີ່ນ້ອງ. ຜູ້ໃດມັກກິນເຂົ້າຕອນເດິກຄືກັນແດ່ພີ່ນ້ອງ. ອັນນີ້ກະເພິ່ງໄປຊື້ມາເນາະ ດີແຕ່ຮ້ານເພິ່ນເປີດເດິກຢູ່ພີ່ນ້ອງ. ຖ່າຍຕອນນັ້ນກາງຄືນກະຊິແບບເປັນມືດໆແດ່ເດີພີ່ນ້ອງ, ແຕ່ວ່າດຽວອັນຫອຍແຄງນີ້ດຽວເຮົາຊິແກະອອກກ່ອນເນາະພີ່ນ້ອງ, ເພາະວ່າດຽວເຮົາຈະຕຳແລ້ວມັນຈຶ່ງກິນງ່າຍໆແດ່ເນາະ. ຫອຍແຄງກັບພີ່ນ້ອງເບິ່ງ ລວກມາແບບພໍດີມີເລືອດໜ້ອຍໜຶ່ງ. ຫອຍແຄງນີ້ກະພີ່ນ້ອງເອົາໄປແບບ ໄປພັນກະແຊບ. ໝ້ຽງພັນຫອຍແຄງ. ກະບໍ່ຄ່ອຍມີໂຕແບບຢາກສົດປານໃດພີ່ນ້ອງ. ຄືວ່າແຫຼະພີ່ນ້ອງ ຢູ່ລາວບໍ່ມີທະເລ. ບອກເລີຍວ່າແກະຫອຍແຄງນີ້ເລັບຢາກໝຸ່ນພີ່ນ້ອງ. ຊີມເບິ່ງກັນເດີພີ່ນ້ອງ. ອາຫານທະເລນີ້ກະບໍ່ສາມາດກິນໄດ້ຕະຫຼອດເນາະພີ່ນ້ອງ ເພາະວ່າຫຍັງ? ເພາະມັນແພງເນາະ. ອັນຫອຍແຄງນີ້ກະພີ່ນ້ອງ ຢູ່ລາວນີ້ໂລໜຶ່ງກະ 110,000 ກີບເນາະ, ຄິດເປັນເງິນໄທກະເກືອບໆ 200 ບາດພີ່ນ້ອງ ກິໂລໜຶ່ງ. ຢູ່ຝັ່ງໄທເດ້ພີ່ນ້ອງ ກິໂລລະເທົ່າໃດແລ້ວເນາະ ຫອຍແຄງ. ຄືແບບເວລານີ້ນະ ເຂົາເຈົ້ານອນເບິດແລ້ວພີ່ນ້ອງ ເຫຼືອແຕ່ໜູນີ້ແຫຼະມາຊອກກິນເຂົ້າກອກໆແກກໆ. ແຕ່ວ່າຄັນໃຫ້ກິນເຂົ້າເລີຍກໍບໍ່ກິນອີກເດ້ພີ່ນ້ອງ ແບບມັນຢາກຫຍັງເດ້ ແບບນີ້ແຫຼະພີ່ນ້ອງ ຢາກກິນເປັນພວກແບບມະລຸກຈຸກຈິກເລັກນ້ອຍໄປເນາະ. ແບບກິນກາງຄືນແບບນີ້ກະຊິເຮັດສຸກ ຊິເຮັດກິນສຸກເບິດເລີຍພີ່ນ້ອງ ເຮົາຈະບໍ່ເຮັດດິບເນາະ ເພາະວ່າຢ້ານທ້ອງເສຍ. ພໍແລ້ວພີ່ນ້ອງ ໄດ້ຫຼາຍແລ້ວ. ດຽວທີ່ເຫຼືອເອົາໄປແກະກິນໃຜກິນມັນ ມັນແກະຍາກເນາະ ເພາະວ່າເຮົາຊິຕຳໝີ່ແລ້ວກະຕຳກຸ້ງໃສ່ນຳ. ເປີດຮ້ານສົ້ມຕຳຕອນດຶກພີ່ນ້ອງ. ບອກເລີຍວ່າໝີ່ໝາກເຜັດອັນນີ້ນະ ແຊບພີ່ນ້ອງ. ຕຳໃສ່ໝາກເຜັດອັນນີ້ ຖ້າມີໝາກພິກແຫ້ງໃສ່ນຳແຮ່ງແຊບເນາະ. ສອງ ສີ່ ຫົກ ແປດໜ່ວຍພີ່ນ້ອງ. ແນມເບິ່ງເຄື່ອງຕຳກ່ອນເດີ ເພາະວ່າຢ້ານມັນເຜັດໂພດ ດຽວນ້ອງຊິກິນນຳບໍ່ໄດ້. ຄັນຊິຊີມເບິ່ງກະຄືຊິເຜັດຢູ່ພີ່ນ້ອງ ໝາກພິກກະ. ຜົງນົວນີ້ຈະໃສ່ລົງໄປຕອນຕຳເລີຍພີ່ນ້ອງ. ບອກເລີຍວ່າຜົງນົວນີ້ໃສ່ໜ້ອຍນີ້ບໍ່ແຊບເນາະ. ເອົ້າ ຄືວ່າຫຍິບປຸກນ້ຳຕານມາພີ່ນ້ອງ. ຊອກປຸກນ້ຳຕານ. ທີ່ຈິງຄັນມີກະປິໃສ່ນຳກະໃສ່ເດີພີ່ນ້ອງ ແຕ່ວ່າເຮົາບໍ່ມີເນາະ ກະຈະບໍ່ໄດ້ໃສ່. ສຽງກາງຄືນແລ້ວກະຍັງສຽງດັງໂປກເປກໂປກເປກຢູ່. ຂ້າງບ້ານເພິ່ນຊິວ່າແລ້ວພີ່ນ້ອງເຮັດອີ່ຫຍັງເດ້ເນາະ. ມີຜູ້ໃດມັກກິນຕອນດຶກແບບນີ້ຄືກັນແດ່ພີ່ນ້ອງ? ລາຍງານໂຕມາເລີຍເນາະ. ຢູ່ຝັ່ງໄທແຮ່ງຄືຊິບໍ່ອັນນີ້ຕິພີ່ນ້ອງ ເພາະວ່າເພິ່ນຈະມີເຊເວັ່ນເປີດອັນ 24 ຊົ່ວໂມງເນາະ. ທີ່ຈິງຢູ່ລາວກໍມີໄດ໋ພີ່ນ້ອງ ແຕ່ວ່າໝ່ອງທີ່ໜູຢູ່ນີ້ມັນກໍຄ່ອນຂ້າງຈະໄກແດ່ເນາະ. ທຸກຄັ້ງທີ່ໜູໄປໄທກໍຄືແບບມັກເຊເວັ່ນເພິ່ນນະພີ່ນ້ອງ ແບບເພິ່ນເປີດ 24 ຊົ່ວໂມງຫັ້ນນະ. ເຮົາຢາກໄດ້ຫຍັງຍາມໃດກໍຍ່າງໄປເຊເວັ່ນເລີຍເນາະ ຫຼືວ່າຫິວເຂົ້າ ຫິວເຂົ້າກະຍ່າງໄປເຊເວັ່ນເລີຍ ກິນເຂົ້າກ່ອງ. ໝາກເລັ່ນກະຊິໃສ່ຊິຫຼາຍໆແດ່ເດີພີ່ນ້ອງ ເພາະວ່າມັກກິນໝາກເລັ່ນເນາະ. ໝາກນາວສອງໜ່ວຍ 5,000 ກີບພີ່ນ້ອງ. ໝາກນາວນີ້ຖືວ່າແພງສຸດແຫຼະ ແພງກວ່າໝູ່. ເຮົາຕຳແບບອັນ ໃສ່ປາໝຶກໃສ່ຫຍັງແດ່ ກະຊິຕຳແບບສີສົ້ມໆແດ່ພີ່ນ້ອງ ມັນຈຶ່ງດັບຄາວ. ປາແດກ ປາຮ້າ. ພີ່ນ້ອງ ບອກເລີຍວ່າລຸກຖ່າຍຕອນດຶກແນ່ນອນ ລຸກເຂົ້າຫ້ອງນ້ຳຕອນດຶກແນ່ນອນ. ພີ່ນ້ອງ ລືມບອກ ສາລີເອົາມາແຕ່ບ້ານ ເອື້ອຍເອົາໃຫ້ເນາະ. ດຽວຊິມາປາດໃສ່ພີ່ນ້ອງ ເບິ່ງຊີມກ່ອນເດີ ມັນສຸກບໍ່. ຄັນບໍ່ສຸກພັດຊິຕົດອູດກັນອີກ. ສຸກແລ້ວພີ່ນ້ອງ. ຫວານ ສາລີອັນເອື້ອຍເພິ່ນຢູ່ຂ້າງເຮືອນຫັ້ນແຫຼະພີ່ນ້ອງ ເພິ່ນປູກເອງ. ຄັນສາລີແບບເຮົາປູກເອງຕາມບ້ານ ແບບປູກມາແລ້ວກະ ມັນປິດມາແລ້ວກະກິນເລີຍນະ ກະຊິຫວານພີ່ນ້ອງ ແຊບ. ໃສ່ໝີ່ກ່ອນພີ່ນ້ອງ ຫອຍແຄງ ດຽວຕັກໃສ່ນີ້ກ່ອນເນາະ. ບໍ່ແມ່ນ ກຸ້ງກັບປາໝຶກ. ດຽວຈະໃສ່ໝີ່ກ່ອນພີ່ນ້ອງ. ຂໍອະນຸຍາດໃຊ້ມືເນາະ ເພາະວ່າເຮັດກິນເອງພີ່ນ້ອງ. ກະຊິເວົ້າສຽງແບບບໍ່ຄ່ອຍດັງປານໃດແດ່ເດີພີ່ນ້ອງ ເພາະວ່າເຂົາເຈົ້າກະພາກັນນອນແລ້ວເນາະ. ອຸ້ຍ ເອົາ ປ່ຽນຖ້ວຍໄປປ່ຽນຖ້ວຍມານີ້ແຫຼະພີ່ນ້ອງ. ດຽວໃສ່ຫອຍແຄງກ່ອນເນາະ. ຖ້າວ່າເຮັດໃຫ້ຜູ້ໃດຫິວກໍຂໍໂທດຂໍອະໄພເດີພີ່ນ້ອງ. ຜູ້ໃດບໍ່ທັນກິນເຂົ້າແລງກະມາກິນນຳກັນເນາະ. ກຸ້ງກໍແບບບໍ່ແກະເລີຍນະພີ່ນ້ອງ ເພາະວ່າຄວາມນົວມັນຊິຢູ່ໃນເປືອກກຸ້ງ. ອັນນີ້ກໍບໍ່ມີສູດດອກພີ່ນ້ອງ. ຊີມໝີ່ກ່ອນພີ່ນ້ອງ. ອຸ້ຍ ເຜັດ. ເຕີມປາແດກກ່ອນພີ່ນ້ອງ. ເຕີມປາຮ້າລົງໄປ ຜົງນົວ. ເພາະວ່າເຮົາໃສ່ເຄື່ອງກະຄ່ອນຂ້າງຫຼາຍພີ່ນ້ອງ ມັນກໍເລີຍຢາກຈາງເນາະ. ປາພີ່ນ້ອງ ຈົນເຕັມຄົກ. ເອົາປາໝຶກລົງຕຳໃສ່ນຳກ່ອນພີ່ນ້ອງ ໜ້ອຍໜຶ່ງ. ມາມ່ານີ້ເພິ່ນກໍຈະມີຄວາມເຄັມຂອງເພິ່ນຢູ່ໜ້ອຍໜຶ່ງພີ່ນ້ອງ. ເບິ່ງຊີມນ້ຳກ່ອນ. ລືມໃສ່ຜັກພີ່ນ້ອງ ໃສ່ຜັກອັນນີ້ກ່ອນ. ຜັກອີ່ຫຍັງວະ? ອັນຢູ່ລາວເພິ່ນເອີ້ນຜັກຫອມເປ. ທີ່ເພິ່ນໃສ່ກັບຕຳຫັ້ນນະພີ່ນ້ອງ. ປາພີ່ນ້ອງ. ຢາກໃຫ້ພີ່ໆ FC ໄດ້ມາກິນນຳເດ້ເນາະ. ດຽວຈະເທໃຫ້ພີ່ນ້ອງເບິ່ງ. ປາ ພີ່ນ້ອງເບິ່ງ. ເບິ່ງພີ່ນ້ອງ ໜ້າຕາກໍຊິປະມານນີ້ ມີຜັກກະເສດກິນນຳອີກ. ປະໆ ພີ່ນ້ອງ ໄປກິນເຂົ້າກັນບາດນີ້. ມາເດີທຸກຄົນ ຊິມເບິ່ງເຖາະ. ຫອຍແຄງນະ ມີຢູ່ເດີ. ຕອນນີ້ຈັກໂມງແລ້ວ? ຊິ 9 ໂມງແລ້ວ. ຜັກກະເສດ ສ່ວນໃຜກໍບໍ່ມີໃຜກິນນຳພີ່ນ້ອງ ເຂົາເຈົ້ານອນເບິດລະ. ໝີ່ອັນນີ້ມັນຈະເຄັມເນາະທະ. ເຄັມ. ມັນເຄັມໃນໝີ່ຫັ້ນນະ. ມັນເຄັມຢູ່ແລ້ວ. ກຸ້ງ ພີ່ນ້ອງເບິ່ງຫອຍແຄງ ເອົາໄວ້ໃນຖາດ ມີໝຶກກະຕອຍພ້ອມ. ຄືແກ່ແທ້ຜັກກະເສດ. ເຄັມແຮງເລີຍ. ຖ້າເອົາເສັ້ນໝີ່ອັນລົດຕົ້ມຍຳ ກໍວ່າບໍ່ເຄັມປານນີ້ບໍ່ຈັກ. ເປັນເສັ້ນຂາວໆ. ມາເດີພີ່ນ້ອງ ກິນເຂົ້າຮອບດຶກ. ແບບເດິກໆມາແລ້ວມັກເຫັນຄລິບເພິ່ນນັ້ນ ກິນໂຊຫັ້ນນະ. ກໍກິນຄຳໃຫຍ່. ສຽງແມວ ສຽງແມວຢູ່ເທິງຫຼັງຄາ. ຖ້າວ່າແຕ່ເວັນນະ ຖ້າຮ້ານຄ້າເພິ່ນຍັງເປີດນະ ວ່າຊິຕຳໃສ່ເຂົ້າປຸ້ນພີ່ນ້ອງ. ແຊບຢູ່ທະ. ແຊບ ແຊບນີ້ແຫຼະ ເຄັມໆນະ. ເຮັດຫຍັງໃຫ້ກິນກະແຊບເບິດ ນ້ອງກະໄດ້.